ບໍ່ ປ້າ ຄັກໆ ເອົາກັນລົງຂີ້ຕົມສະໜັ່ນເລີຍ. ໂອ້. ພໍ່ແມ່ພີ່ນ້ອງ ພົບພໍ້ກັບສາວລາຄືເກົ່າມື້ນີ້ ຊ່ອງພູລະດາສາວລາວພີ່ນ້ອງ. ມື້ນີ້ຊິໄປບຸນອີກແລ້ວ ໄປບຸນບັ້ງໄຟເນາະ. ຖ້ານີ້ ອັນນີ້ກໍບັ້ງໄຟເດ້ ຕຽມໄວ້ທຸກຄົນນີ້ ເອົາໄປຈູດມື້ນີ້. ຕົວໃຫຍ່ເຂົາເຈົ້າເອົາໄປເບິດແລ້ວເນາະປ້າ ຕົວໃຫຍ່ ຮະ ບັ້ງໄຟໝື່ນ ບັ້ງໄຟແສນ ບໍ່ ບໍ່ ນີ້ ບັ້ງໄຟແສນເອົາມາກ່ອນ ເຂົາເຈົ້າເອົາໄປກ່ອນແຫຼະຕົວນັ້ນເນາະ ຕົວໃຫຍ່ກວ່ານີ້ອີກ ຕົວນີ້ກໍໃຫຍ່ແຮງເລີຍນະ. ນີ້ ຜູ້ຊິໄປນີ້ນອນແລ້ວນະ ຜູ້ຊິຈູດບັ້ງໄຟນີ້. ເມົາຖ້າແລ້ວ ເມົາລົດຖ້າ. ນີ້ເປັນຄ້າຍບັ້ງໄຟເພິ່ນເອງເດ້ທຸກຄົນ ຄ້າຍບັ້ງໄຟໝື່ນແດນລ່ອງງາມເນາະ ຕັ້ງຢູ່ບ້ານໂນນເດື່ອ ເມືອງລ່ອງງາມ ແຂວງສາລະວັນທຸກຄົນ. ນີ້ເບີໂທກໍມີເນາະ ເນາະ ໃຜຕ້ອງການປີໜ້າຫຍັງກໍໂທໄດ້ເດ້. ນີ້ເບີໂທເນາະທຸກຄົນ ນີ້ ນີ້ເປັນຮອບສຸດທ້າຍຂອງປີນີ້ເດ້ນີ້ເນາະ. ກຽມອອກແລ້ວທຸກຄົນ ໂອ້ ໂອ້ ແມ່ໃຫຍ່ເປັດລະກໍໄດ້ຂອງ ໄປ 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 ຜູ້ຄົນແຫຼະ ແມ່ໃຫຍ່ເປັດກໍໄດ້ ຕຽມຊິອອກແລ້ວນີ້. ດຽວກິນສົ້ມກ່ອນ ແຊບຢູ່ເນາະ ໝາກມ່ວງພໍດີກິນ. ກິນສົ້ມທຸກຄົນເອີຍ. ກຽມອອກແລ້ວພີ່ນ້ອງ ໂອ້ ບັ້ງໄຟ ມືໂປ້ເດ້ ມືໂປ້ຈູດ ມືໂປ້ຍັດ ຄົບແລ້ວນະ. ຕຽມພ້ອມ ບາດນີ້ຊິອອກລົດ. ມາຮອດແລ້ວ ບ້ານສູງ. ນີ້ເຮົາກໍມາຮອດວັດແລ້ວນະທຸກຄົນ ວັດບ້ານສູງ ເມືອງສາລະວັນ ແຂວງສາລະວັນເດີ້. ຄົນກໍຫຼາຍ ໂອ້ໂຫ ມາສ່ອງເບິ່ງນຳເລີຍ. ນີ້ເປັນວັດໂລ່ງໆ ທຸກຄົນ ຢູ່ທາງໜ້າງານເຂົາເຈົ້າຂາຍຂອງ ຂາຍແນວກິນແນວຢາກ. ໂອ້ ດີ ອັນນີ້ຈຸດເພິ່ນຈຳໜ່າຍບັ້ງໄຟທຸກຄົນ ບັ້ງໃຫຍ່. ບ່ອນຈຸດບູຊາບັ້ງໄຟເນາະ. ຄືເກົ່າເບິດ ລະບົບເກົ່າເບິດ. ແຕ່ວ່າຂະນ້ອຍອາຈານນີ້ແມ່ນ 30 ລວມກັນໝົດນະ ຕັ້ງອັນໂຊມາກ່ອນນະ. ແຕ່ຕົວນີ້ອັນນີ້ຂະນ້ອຍໝູ່ໃຫ້ ແຕ່ວ່າບໍ່ໄດ້. ໂອ້ ໜ້າງານຂາຍເຄື່ອງ. ແຖມຕົວໃຫຍ່ໄປເລີຍນະ ນີ້ກັບຕົວນີ້ແຫຼະ. ໝາກໃຫຍ່ສອງລູກໃຫ້ຂ້ອຍບໍ່? ແຖມໃຫຍ່ພຸ້ນ ໝາຍຄວາມວ່າບັ້ງນ້ອຍ. ນັ່ງກິນສົ້ມຖ້າກ່ອນທຸກຄົນເອີຍ ເມົາລົດນະ ເນາະ ເມົາລົດກິນສົ້ມຖ້າ. ໂອ້ ລູກເອງບໍ່? ລູກເອງ ລູກຊ່າງ ລູກຊ່າງ. ພ້ອມດ້ວຍ ຕອນນີ້ເຮົາກັບປ້າກໍເອົານ້ຳມາຖວາຍເນາະທຸກຄົນເນາະ ເຮັດບຸນເນາະ. ເດ້ ປ້າກຳລັງຂົນລົງເນາະ ຖວາຍນ້ຳ 200,000 ໜຶ່ງແພັກ ສອງແພັກ ສາມແພັກ ສີ່ແພັກ ຫ້າແພັກ. ປຸກ ກ້າບໍ່ ຈູນຫັ້ນ ກ້າບໍ່ ກັບນ້ຳຫວານເນາະ ເຮົາຊື້ມາຖວາຍກັບປ້າ ລຸ້ນ 300,000 ເລີຍເນາະ ລຸ້ນ 200,000. ທຸກຄົນ ສາດາຊິມາເບິ່ງໂຮງທານເພິ່ນແຈກຫຍັງເນາະ ແຈກນ້ຳບໍ່ ຫຼືຕຳໝາກຫຸ່ງອີ່ຫຍັງ ຄືເຫັນເຂົາເຈົ້າຖືນ້ຳ. ໂອ້ ແມ່ຄ້ານີ້ຕຳຕາກແດດເລີຍເນາະ ປາໂທ້ ເປັນຕາແຊບໂທ້ ຕຳໝາກຫຸ່ງແຈກທຸກຄົນ. ເນຈອກນຳລາວ ບ້ານນາຂ້ອຍສາວບໍ່ນີ້? ໂອ້ ໂອ້ ແຊບສຸດນະ ເບິ່ງ ຊິຊີມເບິ່ງ ຕັກໃສ່ໃຫ້ຂ້ອຍແດ່ ຊິຊີມເບິ່ງ. ເອົາ ເປັນຕາແຊບ ເອົາໄປຊີມກ່ອນ ນີ້ແຊບໆເນາະ. ໂອ້ ນີ້ທຸກຄົນ ໂອ້ ລູກຊີ້ນກໍມີ ໂດຍ ໂອ້ ບັດນີ້ນ້ຳກໍມີເນາະ. ນີ້ເດ້ ນ້ຳກ້ອນ ມາທຸກຄົນ ສາດາຊິພາເລາະເບິ່ງບຸນບັ້ງໄຟນະ. ຕອນນີ້ຄົນກຳລັງຫຼາຍເນາະ ເພິ່ນກຳລັງກຽມບັ້ງໄຟຂຶ້ນຈູດນະທຸກຄົນ. ມາເບິ່ງເຂົາເຈົ້າຫຼິ້ນຂີ້ຕົມ ປາໂທ້ ເປັນຕາມ່ວນອີ່ຫຼີ. ຖິ້ມກັນລົງໜອງ ບັ້ງໄຟຜູ້ໃດບໍ່ຂຶ້ນ ຄັກຂະໜາດພຸ້ນ. ເປົ້າ ໝໍນ້ອຍຕົວນັ້ນເຫັນແຕ່ຕາ ຫຼິ້ນໄດ້ຫຼິ້ນດີເນາະ. ບັ້ງໄຟໃຜບໍ່ຂຶ້ນກໍລົງຂີ້ຕົມຄືເກົ່າ. ເປັນຕາມ່ວນນຳເຂົາເຈົ້າອີ່ຫຼີເນາະທຸກຄົນເນາະ. ບາງອັນກະມີສຽງເພງ ບາງອັນກະບໍ່ມີ ເພາະວ່າເຮົາຢ້ານຕິດລິຂະສິດຂອງສຽງເພງຫັ້ນນະເນາະທຸກຄົນ. ລາວກະບໍ່ກ້າເປີດແບບສຽງເພງທີ່ເຂົາເຈົ້າເຕັ້ນຫຼາຍນະ. ແຕ່ວ່າປາດເບິ່ງເຂົາເຈົ້າຫຼິ້ນນີ້ ເປັນຕາມ່ວນແຮງເນາະ. ໂອ້ ຖ້າບໍ່ຖືພາບໍ່ທ້ອງນີ້ ຢ້ານໄດ້ໄປເຕັ້ນນຳເຂົາເຈົ້າຢູ່ພີ່ນ້ອງເອີຍ. ບໍ່ເລີຍ ອາຈານເພິ່ນກຳລັງຊິຈູດບັ້ງໄຟ. ເອົາຢູ່ ໄອ້ນ້ອງ ອັນໄວລຸ້ນທາງໜ້າເນາະ ພະຍາຍາມບໍ່ຢາກໃຫ້ໄປທາງໜ້າ ເພາະວ່າບັ້ງໄຟເກີດກໍລະນີເກີດຜິດພາດ. ຢູ່ໃສ ຕົວແທນບ້ານປາກກ້າວ ຄົນຫຼາຍໆຄົນ. ໂອ້ ຕົວແທນບ້ານປາກກ້າວ ຊິເອົາຜູ້ໃດກໍໄດ້. ຂຶ້ນແລ້ວ ຂຶ້ນ. ປາດ ໂອ້ເລີຍ. ນີ້ເພິ່ນກະກຽມຂຶ້ນອີກບັ້ງທີສອງນະທຸກຄົນນະ. ບັ້ງທີໜຶ່ງຈູດໄປລະຂຶ້ນງາມອີ່ຫຼີເນາະ ບັ້ງໄຟ. ນີ້ເພິ່ນກຽມອີກຊຸດທີສອງ. ປ້າ ພໍ່ໃຫຍ່ນີ້ລາວກໍມາເຕັ້ນໃສ່ໜ້າກ້ອງພຸ້ນ ຂີ້ຕົມເປື້ອນເປິເບິດ. ເຂົາເຈົ້າຫຼິ້ນເປັນຕາມ່ວນອີ່ຫຼີທຸກຄົນ. ເບິ່ງແດ່ນີ້ພີ່ນ້ອງ ປາດໂທ້ ເອົ້າ ມາເບິ່ງທາງລຸງເພິ່ນກໍຕຽມຍັດກົ້ນບັ້ງໄຟຢູ່ນະທຸກຄົນເນາະ. ເພິ່ນຈູດແລ້ວແລ້ວ ເພິ່ນກໍມາຍັດກົ້ນບັ້ງໄຟຂຶ້ນໄປຈູດຕໍ່. ໂອ້ ສະໜຸກສະໜານ ມ່ວນນຳເຂົາເຈົ້າເດີທຸກຄົນ. ສາວດາມາບຸນບັ້ງໄຟລອບທີສອງແລ້ວເນາະ ລອບນີ້ເປັນລອບທີສອງທີ່ສາວດາມາ. ທີມງານລົງຕົມທຸກຄົນ. ເພາະວ່າ ສອງ ສາມ ໄຟກັບເພິ່ນ ປ້າໂທ້ ຂອບຄຸນພີ່ນ້ອງທັງບ້ານທີ່ເຂົ້າມາເດີ ໂອ້ ພວກຂີ້ຕົມສະໜັ່ນເລີຍເນາະ ຜູ້ບ່າວຜູ້ສາວນ້ອຍຫຼິ້ນນີ້. ຊິພາອອກມາເບິ່ງທາງນີ້ອີກເນາະ ຄົນຫຼາຍ ຜູ້ແສບຜູ້ສາວ ມີແຕ່ຜູ້ງາມໆ. ນາ ມາກິນນ້ຳກ່ອນ ມາຂໍກິນນ້ຳກ່ອນເນາະ ມາຂໍກິນນ້ຳນຳເຂົາເຈົ້າອີກກ່ອນ. ໂທ້ ເອົາ ເອົາ ຄ່ອຍໆເນາະ. ໂອ້ ອ້າວ ເອົາໃຫ້ແດ່ຈອກໜຶ່ງ. ໂອ້ ອ້າວ ມານີ້ ມາອີກແລ້ວລົດແຫ່ ມາເບິ່ງຝັ່ງນີ້ເພິ່ນແຈກຫຍັງ. ອ້າໂທ້ ຕຳໝາກຫຸ່ງລູກຊີ້ນ. ອັນນີ້ຈະເປັນນ້ອງນ້ອຍເພິ່ນຟ້ອນລຳຖວາຍນະທຸກຄົນ. ມີແຕ່ຜູ້ນ້ອຍໆ ເປັນຕາຮັກຕາແພງນະ. ຟ້ອນກໍງາມ. ອັນນີ້ຈະແມ່ນຄົນມາເບິ່ງນ້ອງຟ້ອນນະທຸກຄົນເນາະ ມັນກໍຊິຫຼາຍປະມານນີ້. ອັນນີ້ຈະເປັນຝ່າຍວົງດົນຕີເນາະທຸກຄົນ ນີ້ ວົງດົນຕີສາວແປ້ງເນາະ ຢູ່ທີ່ບ້ານສູງ ເມືອງສາລະວັນ ແຂວງສາລະວັນທຸກຄົນ. ເພິ່ນກະກຽມມື້ແລງເນາະ ເພິ່ນມີວົງເຕັ້ນ ວົງດົນຕີເນາະ. ອ້າວ ຈ້ອຍໆ ສຽງຫາຍ້ອນໂຫ ເພິ່ນວ່າ ໂອ້ຍ ອີດູປູຈຳ ສີທະວັງ ໄປຕໍ່ຍອດຕໍ່ທ້າວພັນ ຜູ້ຄົນກໍຫຼາຍເດ້ ທ້າວພັນເກີດ ທ້າວຫາ ທ້າວມີ ທ້າວລ່ຳ ທ້າວລວຍ ທ້າວໝັ້ນ ທ້າວຍືນ ໜ້າງານທຸກຄົນ ສະຕາອອກມາຍ່າງເບິ່ງ. ເດັກນ້ອຍລົງອາບນ້ຳສາຢູ່ໃນວັດນະທຸກຄົນ. ທີມງານນ້ອງໄພເຮົາກຳລັງຈັດແຈງເນາະ ເຂົາເຈົ້າຢູ່ ໂດດໆ ພວກ ທ່ານປະທານກົມອາສາຂອງເຮົາກໍບໍ່ໄດ້ ນ້ຳຂຸ່ນປານຂີ້ເປັດ ມ່ວນເສີຍ. ເອົ້າ ຈັດໄປພີ່ນ້ອງ ຈັດໄປນຳ. ໂອ້ ໂອ້ ຄັກໆໆ. ເອົ້າ ນ້ອງໄພກັນຂຶ້ນໄປແລ້ວວ່າຊັ້ນ ນ້ອງໄພກັນຂຶ້ນໄປແລ້ວວ່າຊັ້ນ ກຽມພີ່ນ້ອງ ຈັດ. ນີ້ ສຸດທ້າຍກໍ ເຮົາກໍຊິມາໄຫວ້ພະກ່ອນເນາະ. ຕອນນີ້ເຮົາຈູດບັ້ງໄຟແລ້ວຮຽບຮ້ອຍ ກ່ອນຊິກັບບ້ານເຮົາກໍຊິມາໄຫວ້ພະໄຫວ້ເຈົ້າກ່ອນເດີທຸກຄົນ. ຈົວນ້ອຍ ບອກເລກໄດ້ຕິຈົວນ້ອຍ ຜັນເລກບໍ່? ມອນນອນວັດປ່າກໍບໍ່ຜັນ ຈົວນ້ອຍກໍໄດ້.